ອັນນັ້ນຊິອອກແລ້ວ ມື້ວານນີ້ຂ້ອຍໄປຢືນຢູ່ຫັ້ນ ລົມພັດຄືຊິເພິ່ງອອກນີ້ແຫຼະ ຕົກເລີຍ. ເຮັດຈັ່ງໃດກໍລອງຊິໄດ້ປຶກສາກັບຜູ້ໃຫຍ່ໃຈດີເລື່ອງເຮືອນເລື່ອງຊານ ເພາະວ່າເພິ່ນຢາກຊ່ອຍເລື່ອງສັງກະສີ ແຕ່ວ່າຄັນສັງກະສີນີ້ກໍຈັກຊິປ່ຽນແນວໃດເນາະ ເພາະວ່າໄມ້ຫຍັງມັນກໍໝົດແລ້ວເນາະ. ແມ່ນ ມັນຫັກໝົດແລ້ວ. ອີກຢ່າງກໍຄືມັນປຽກ ມັນກໍບໍ່ໄດ້ປຽກນຳແຕ່ສັງກະສີນີ້ ມັນພະເຂົ້າມາໝົດທຸກທາງເລີຍ. ຕາມຢືນຫັ້ນຍັງຢ້ານຕົກຢູ່ນີ້ ປ່ອງນີ້ລະໄດ້ເນາະ ແສງສະຫວ່າງຕົກນີ້. ແມ່ນ ປ່ອງນີ້ແຫຼະ. ຈື່ຂຶ້ນໃຈເລີຍ ແມ່ນບໍ່ອີ່ຫຼ້າ? ຈື່ຂຶ້ນໃຈເລີຍ. ເອົ້າ ຄືເຮັດຕາໂລຈັ່ງຊັ້ນ? ທໍ່ດູດມື້ນີ້ຈະເຄີຍດູດຫຼືບໍ່? ເຄີຍບໍ່ເອື້ອຍ? ບໍ່ເຄີຍ. ພຸ້ນນະ ອັນນີ້ກິນນ້ຳອາບນ້ຳເຕັ້ນນີ້ນະ ອາບນ້ຳໄປນຳ. ກາບສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ມື້ນີ້ເຮົາມາຫານ້ອງແສງສະຫວ່າງພີ່ນ້ອງ. ມື້ວານນີ້ເຮົາກະເຂົ້າມາຫາເພິ່ນ ແລ້ວກະມີຜູ້ໃຫຍ່ໃຈດີເພິ່ນຕິດຕໍ່ເຂົ້າມາ ຢາກຊື້ເຂົ້າມາໃຫ້ນ້ອງແສງສະຫວ່າງກັບແມ່ໄວ້ກິນ ຈຳນວນໜຶ່ງກະສອບພີ່ນ້ອງ. ເຮົາກະໄປຊື້ພວກປາກະປ໋ອງແດ່ມາໃຫ້ນ້ອງ ແລ້ວກະຊື້ຂະໜົມ ຊື້ນົມມາໃຫ້ນ້ອງແດ່. ດຽວຖ້າຕິດຕາມເບິ່ງ. ມື້ກີ້ນີ້ແມ່ນ້ອງບໍ່ຢູ່ ກະປິເອົາຂະໜົມໄປໃຫ້ເພິ່ນໃຫ້ ແມ່ບໍ່ຢູ່ ແມ່ໄປສອນ ແຕ່ວ່າລາວກຳລັງມາຕອນນີ້ນະພີ່ນ້ອງ. ດຽວກະປິຊິໄປຖາມລາວນຳກັນ. ມື້ນີ້ນະ ຄືວ່າແດດອອກກະຢາກໄຄໆແດ່ແລ້ວ ແຕ່ວ່ານ້ຳກໍຍັງບໍ່ທັນລົງເດ້ພີ່ນ້ອງ. ສັງເກດເບິ່ງ ນ້ຳຍັງທໍ່ເກົ່າ ໂຕກະປິໄປຖ່າຍມື້ວານນີ້ ແຕ່ວ່າຝົນຍັງບໍ່ຕົກມື້ນີ້ນະ. ກະດີໃຈກັບຄົນທີ່ວ່າປະສົບບັນຫາເດ້. ເບິ່ງຟ້າຫຼັງຄາ ເພາະວ່າຄັນມັນຕົກອີກນີ້ກະຈັກຊິເຫຼືອອີ່ຫຍັງ ສ່ຳນີ້ກະພໍແຮງແລ້ວ. ຫາກະເຫັນແດດຫວ່າງກີ້ນີ້ລະໄດ໋ພີ່ນ້ອງ ຕອນເຮົາມານີ້ກະຍັງຝົນຍິບໆໆຢູ່. ໂອ້ຍ ຫຼັງຄາເຮືອນລາວ. ໄປໃສມາເອື້ອຍ? ມາແຕ່ສອນ. ມາແຕ່ສອນ. ສະບາຍດີເດີ. ມາແຕ່ສອນ ປະລູກຢູ່ກັບຍ່າ. ເອົາ ສະບາຍດີທ່ານຜູ້ຊົມແດ່ເອື້ອຍ. ໂດຍ ສະບາຍດີ. ປະລູກໄວ້ກັບຍ່າ. ມື້ກີ້ນີ້ໄຫ້ ຂ້ອຍມາ ຂໍອະນຸຍາດເອື້ອຍເດີ. ໄຫ້ມື້ກີ້ນີ້ ຈັກໄຫ້ຫຍັງ. ດີແລ້ວເປັນໄຂ້ຫັ້ນ. ດີແລ້ວ. ນ້ອງແສງສະຫວ່າງ ພຸ້ນນະ ເອົາຂະໜົມໃຫ້ກໍບໍ່ກ້າເອົາມື້ກີ້ນີ້. ເຢີ. ແຊບບໍ່? ເຢີ. ປ້າ ໃສ່ຕະຫຼອດບໍ່ຊຸດງາມນີ້? ໃສ່ໄປສອນອີກ ຈົນໄຂ້ຫັ້ນແຫຼະ. ເຢີ. ມາຫາແມ່ໄວ້. ເຢີ. ແຊບບໍ່? ເອົາຂະໜົມໄປໃຫ້ມື້ກີ້ນີ້ບໍ່ກ້າເອົາຢາ. ຕາມພາສາເດັກນ້ອຍພີ່ນ້ອງ. ແມ່ໄປສອນ. ມາແຕ່ສອນຮວກ. ສອນຮວກໄດ້ບໍ່? ບໍ່ໄດ້ ນ້ຳເລິກ ສອນບໍ່ໄດ້. ນ້ຳມັນເລິກ ນ້ຳມັນຫຼາຍເນາະ. ແມ່ນ. ເຂົາເຈົ້າຕຶກສະດຸ້ງເອົາເນາະ ສ່ວນຫຼາຍກະ. ແມ່ນ. ຄົນຫຼາຍບໍ່ເອື້ອຍໄປສອນນະ? ມີແຕ່ສອງຄົນ. ຄົນບໍ່ຫຼາຍເນາະ. ແມ່ນ. ນ້ຳມັນຂຶ້ນແຮງບໍ່ແຖວນີ້ນະ? ແມ່ນ. ເບິ່ງແຕ່ຫ້ວຍກໍຍັງນ້ຳເຕັມຕາຝັ່ງ. ເບິ່ງນ້ອງແສງສະຫວ່າງ. ເປັນຈັ່ງໃດມື້ຄືນນີ້ເອື້ອຍ? ເປັນໄຂ້ເປັນຈັ່ງໃດ? ມັນເປັນຕາ ຮາກ. ຮາກບໍ່? ແມ່ນ. ໄດ້ກິນຢາອີຫຍັງຢູ່ບໍ່? ບໍ່ໄດ້ກິນຫຍັງເລີຍ ເຊົາເອງມັນ. ບໍ່ໄດ້ກິນຢາເລີຍບໍ່? ແມ່ນ. ເປັນໄຂ້ຮາກ. ຮາກຕະຫຼອດຫວາ? ຮາກສອງເທື່ອສາມເທື່ອ ຮາກຄືນນີ້ແລ້ວມັນເຊົາເລີຍ. ໄດ້ໄປຫາໝໍຢູ່ບໍ່? ບໍ່. ໄປບໍ່ ຊິພາໄປ? ດີແລ້ວບໍ່? ມັນດີແລ້ວ. ບໍ່ໄປບໍ່? ບໍ່ໄປ. ຟັງເບິ່ງກ່ອນ. ແມ່ນ ເບິ່ງກ່ອນ. ເອີ ຄັນວ່າແນວໃດກໍບອກ ດຽວຊິພາໄປ. ຄັນເຫັນອີກແລ້ວກໍ ຄັນເປັນອີກແລ້ວ ກໍໂຕກໍເຢັນແລ້ວ ຄືນນີ້ມັນຮ້ອນ ແລ້ວກໍຮາກສອງສາມເທື່ອ ແລ້ວກໍເຊົາເລີຍ ເຊົາຮ້ອນເລີຍກໍໂຕລາວ. ພຸ້ນນະ ເບິ່ງຢຽບ. ມື້ນີ້ບໍ່ໄດ້ໄຂ້ບໍ່? ແມ່ນ. ເອີ ມື້ນີ້ບໍ່ໄດ້ໄຂ້ ເອົາເບິ່ງຊະ. ຢຽບມາຊຸດງາມເຈົ້າຂອງເວີຍ. ມັກບໍ່ລູກ ຊຸດນີ້ນະ ມັກບໍ່? ມັກແຮງ. ອີກໂຕໜຶ່ງກໍໃສ່ຢູ່ບໍ່? ຄືບໍ່ເຫັນໃສ່. ໃສ່ ຊັກແລ້ວ. ເອີ ຊັກ ປ່ຽນກັນໃສ່ສອງໂຕນີ້. ແມ່ນ ລາວມັກກະໂປງ ລາວປ່ຽນ. ຖືກໃຈເນາະ ຊື້ມາໃຫ້. ມັກກະໂປງ ແລ້ວເລືອກມາໃຫ້ໂດຍສະເພາະເລີຍ. ງາມຂະໜາດ. ຕອນເຊົ້ານຸ່ງໂຕນັ້ນ ຕອນແລງນຸ່ງໂຕນີ້ ປ່ຽນ. ແມ່ກໍເກີບກໍຂາດເດ້ນະ. ແມ່ນບໍ່? ເກີບກໍຂາດຄືກັນ. ຂາດ. ຂາດໄປແລ້ວ ແຕ່ນ້ອງແສງສະຫວ່າງ ໃຄແຕ່ໄດ້ເກີບໃໝ່ ໄດ້ເກີບງາມ. ອີຫຼ້າເອີຍ ເບິ່ງເອື້ອຍ ເຈົ້າຄືສັກຫຼາຍ ບໍ່ແມ່ນລູກເຈົ້າຍັດຍຽດໃຫ້ບໍ່ນີ້? ຕິດຂະໜົມຢາງ. ແສງສະຫວ່າງຍັດຍຽດໃຫ້. ລາວຕິດໃຫ້. ເບິ່ງອີຫຼ້ານີ້ແຮງເຕັມໂຕເລີຍ. ຜູ້ໃດເຮັດໃຫ້ອີຫຼ້າ? ລາວເອົາລຶແທ້. ງາມຂະໜາດເລີຍ ບໍ່ຈູບແຫຼະ. ເປື້ອນໄດ໋ອີຫຼ້າ. ນ້ອງແສງສະຫວ່າງເອີຍ ເປື້ອນ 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 ເປື້ອນ. ກະໂຕກະເຢັນແລ້ວເດ້. ປົກກະຕິລາວກະໄດ້ກິນນົມຢູ່ບໍ່? ບໍ່. ນົມກ່ອງນີ້ນະ? ບໍ່ໄດ້ເຄີຍກິນ. ບໍ່ໄດ້ກິນເລີຍ. ເອົ້າ ບໍ່ເຄີຍກິນເລີຍບໍ່? ແມ່ນ ມີແຕ່ກິນນົມແມ່ນີ້ແຫຼະ. ກິນແຕ່ນົມແມ່? ແມ່ນ. ດຽວຈັ່ງໃດຊິເອົານົມມາໃຫ້ນ້ອງກິນ. ຊິບໍ່ອັນນັ້ນເດ້ເນາະ ຄືຊິແຊບຢູ່ດອກ ກິນເທື່ອແລກກະ ຊິລະຕະຊອຍ. ລອງຖາມເບິ່ງດູ ກິນບໍ່ນົມ? ເມືອງວ່ານົມເຊັງ ເງີຍໜ້າເລີຍແຫຼະວ່ານົມ. ລາວນີ້ຢ່ານົມດົນລະບໍ່? ແມ່ນ ດົນລະ. ຈັກປີລະ? ລາວຢ່ານົມແຕ່ 2 ປີ. ແຕ່ 2 ປີ ດຽວນີ້ 3 ເນາະ. ແມ່ນ. ແສງສະຫວ່າງເອີຍ ຄືໄດ້ຊຸດງາມແທ້ເດ້. ມາ ອ້າຍໃສ່ແດ່ດູ ອ້າຍຢືມໃສ່ແດ່ດູ ຊຸດງາມນີ້ນະ. ອ້າຍກໍຢາກໄດ້ຄືກັນ. ຢືມໄດ້ບໍ່? ຢືມໄດ້ບໍ່ຊຸດງາມນີ້? ຫ້ວຍ ໜ້າຢາກຫຍຸ້ງແລ້ວໄດ໋ບັດນີ້ນະ. ນີ້ຊິໄປຫາແບກເຂົ້າມາໃຫ້ລາວ. ສະຫວ່າງ ມາພີ້ເດີລູກ. ແກະນົມໃຫ້ນ້ອງກິນນະ ບາດໃຈ. ຍັງບໍ່ເຄີຍກິນນົມ. ຊື້ມາຝາກ ຂະໜົມ ເອລເຊ ແລ້ວກໍມີນົມ. ຂະໜົມເສຍສອງຊອງ ແກະໃຫ້ນ້ອງກິນ. ໄຂ່ ເອົ້າ ແບກໄດ້ບໍ່? ແບກໄດ້ບໍ່? ໜ້າຢາກຫຍຸ້ງແລ້ວໄດ໋. ອໍ ຫາກະເຫັນແດດເນາະ ເນາະ ມື້ນີ້. ແມ່ນ. ຊື້ໄຂ່ມາໃຫ້ ຊື້ ເອົ້າ ແຕກບໍ່ຈັກນີ້ນະ. ບໍ່ແມ່ນເນາະ ແຕກແຕ່ເຂົາ ເຂົາເລືອກມາໃຫ້. ແບກເຂົ້າຂຶ້ນໄປໃຫ້ເມື່ອກີ້ນີ້ ບໍ່ຫັກຕິເອື້ອຍ? ແສງສະຫວ່າງບໍ່ໄດ້ຕົກເຮືອນອີກບໍ່? ມີຫິວເຂົ້າແຮງມື້ນັ້ນ. ຈັກມື້ລະເອື້ອຍ ແສງສະຫວ່າງຕົກນະ? ສອງມື້. ຫິວເຂົ້າ ແມ່ເຮັດກິນຢູ່ຫັ້ນ ແລ່ນໄປຕົກຕະຫຼາດ. ອີຫຼ້າເອີຍ ເອົາໝີ່ມາໃຫ້ນ້ອງແດ່. ໂອ້ ນ້ອງແສງສະຫວ່າງ ໄດ້ແນວກິນຫຼາຍແລ້ວ ບັດນີ້ມາ ຊິແກະນົມໃຫ້ກິນມາ. ບໍ່ເຄີຍກິນເລີຍແມ່ນບໍ່ເອື້ອຍ? ແມ່ນ. ໄດ້ຂະໜົມອີກ. ກິນແຕ່ນົມແມ່ແຕ່ເກີດມາ. ມື້ໜຶ່ງຈັບເຂົ້າ ກິນກໍແບບບໍ່ໄດ້ກິນດຸເນາະ. ໄປຫາຍ່າ ເຂົາຍ່າເພິ່ນຊື້ໃຫ້ກິນແມ່ນບໍ່? ແມ່ນ. ແສງສະຫວ່າງເອີຍ ເອົານົມນີ້. ຈ້າ ບໍ່ອາຍ. ເອົາ ຈັບເອົາ. ນ້ອງອາຍ ທັງອາຍທັງຢ້ານ. ເອົາອີຫຼ້າ. ເອັດນາງ ເອັດ ເອັດ ຕະຍອນໜຶ່ງນະ ເອັດ ມືແຂງເລີຍ. ເອົາອີຫຼ້າ ຈັບເອົາ ເອັດ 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 ຈັບເອົາດີໆ ຈັບເອົາດີໆ ເຮຍເດີ. ດຽວນະ ເຂົາເອົາມາກອງໄວ້ທາງ ກໍວ່າໜ້າຈະແມ່ນ ມີແຕ່ວ່າເລື່ອງສັງກະສີ ມັນປ່ຽນເຄື່ອງບໍ່ໄດ້ ປ່ຽນມັນກໍຫັກເບິດເລີຍ. ຄືຕົວຢ່າງນີ້ລະ ອັນນີ້ກໍດຽວຊິໃຫ້ເບິ່ງແບບໃນໜ້າງານເລີຍ. ມັນອັນນັ້ນໝົດແລ້ວ ມັນເພໝົດແລ້ວເດ້ ໜ້າງານເລີຍ. ແລ້ວເພິ່ນລະຖາມພໍ່ໃຈມາວ່າ ຄັນວ່າເຮັດເຮືອນເຮັດຊານເດ້ ແຕ່ວ່າແບບພໍດີຢູ່ຫັ້ນນະ ຄັນເຖົ້າໄປ ກໍຄືໃຫ້ມັນຍັງໜ້ອຍກໍຍັງໄຄກວ່ານີ້ກວ່າເກົ່າ. ໂດຍສະເພາະເພິ່ນວ່າ ກໍລອງໄລ່ເບິ່ງກ່ອນ ເຮົາກໍຍັງບໍ່ທັນໄດ້ຮູ້ຊັດເຈນພໍປານໃດ. ແມ່ນ. ກິນບໍ່ເປັນຫຍັງບໍ່? ດີໃຈຢູ່ບໍ່ໄດ້ເຄື່ອງນະ? ເອົາ ຂອບຄຸນຂອບໃຈຜູ້ໃຫຍ່ໃຈດີເພິ່ນແດ່. ຕິ ສະອານອັນ ສະອານອັນກັນ. ນົບເປັນບໍ່ນົບນະ? ເອົ້າ ອັນນີ້ກໍຂາດ. ຢ່າເອົາບຳເພັນນະ ຢ່າ ອັນນົບ ຢ້ານແຮງ. ສະອານອັນນະ. ຈຸເອີຍ ນຳສະອາດອັນນະ ສະອາດອັນຈຸເປັນ ໂທ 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 ສະອາດອັນ ກໍກໍຄືນາຍ ກໍກໍຕາຄືນາຍ ຕາຄືຕາ ນັ່ງ ພາສາລາວບໍ່ເຂົ້າໃຈ ເຂົ້າໃຈແຕ່ພາສາລາວເທິງເນາະ ກໍກໍ ກໍກໍ ຈຶກມາໄຕຕະ ໃຫ້ກັບມືຕຶບຄືກັນແຫຼະ ບໍ່ຊ່າງຊິວ່າ ລາວ ເອື້ອຍ ສົມມຸດວ່າມີຜູ້ໃຫຍ່ໃຈດີເພິ່ນເຮັດເຮືອນໃຫ້ນີ້ ຄັນເປັນເຮືອນໄມ້ແບບທຳມະດານີ້ກະໄຄແນ່ເນາະ. ໂດຍ. ຢູ່ລຳບາກແຮງເນາະ. ແມ່ນ ຕອນນີ້ນະ ເອົາເລີຍ ບ່ອນນອນລາວກໍຍັງປຽກເມື່ອວານນີ້ເນາະ. ປຽກໝົດ ອັນນີ້ ນີ້ກໍນັ່ງໄປຂໍນອນເຮືອນເຂົາຢູ່. ຢ່າໄປຂໍນອນເຮືອນເຂົາເຈົ້າ ດຽວກະປີ້ຊິໄປເອົາຜ້າບັດມາໃຫ້ລາວ ເພາະວ່າລາວເອົາມາໄດ້ຄຸມເຮືອນ. ຜ້າບັດນີ້ກໍກວ້າງເຕີບນະ 4 ແມັດ. ກວ້າງຫັ້ນແຫຼະ ຕົວໃຫຍ່ 4 ແມັດ ຢູ່ກວມເຮືອນພີ້ແຫຼະ. ແມັດລະ 20 ພັນ ຜ້າບັດແບບນີ້. ຕົວນີ້ໄປໃສ່ຊົ່ວຄາວກ່ອນຍາມຝົນ. ເອົາໄປໃສ່ຟາກທີ່ວ່າມັນຮົ່ວແຮງເດີເດີ. ໂດຍ. ຫຼືວ່າມາໃສ່ຂ້າງທີ່ເຈົ້ານອນໝ່ອງວັນພະນີ້. ໂດຍ. ນີ້ແຫຼະ ກວບໃສ່ນີ້ນີ້ແຫຼະ. ນ້ອງແສງສະຫວ່າງເອີຍ ນອນກໍໄດ້ໄປຂໍນອນເຮືອນຄົນອື່ນ. ໄປນອນເຮືອນເຂົາຈັກຄືນ? ຄືນນີ້ກໍນອນ. ຄືນນີ້ກໍນອນພຸ້ນບໍ່? ແມ່ນ. ຄືນນີ້ຝົນຕົກບໍ່? ລົມ. ລົມຊື່ໆເນາະ. ແຕ່ເຮືອນມັນຍັງບໍ່ແຫ້ງແມ່ນບໍ່? ແມ່ນ. ຫາກໍແຫ້ງມື້ນີ້ບໍ່? ແມ່ນ ຫາກໍແຫ້ງມື້ເຊົ້າ. ມື້ນີ້ໄດ້ນອນເຮືອນແລ້ວ. ໄດ້ນອນເຮືອນເອີຍ. ນ້ອງແສງສະຫວ່າງ ແມ່ເຖົ້າໄດ້ຈະນອນໃສແມ່ເຖົ້າ? ນອນນີ້ ນອນນັ້ນ. ອັນນີ້ຈະລູກ ເຈົ້ານອນນັ້ນ. ນອນອັນນີ້ເອີຍ ນອນ. ຈະປູຫຍັງນອນ? ກໍປູມາຫຍັງ ເອົາແຕ່ເຊັດນີ້ ເຊັດກັບຊ້ອນນີ້ ອັນນີ້ຈະເຮີລູກເຮີຫຼານ. ຕອນເຈົ້າໄປຢູ່ເຮືອນຜົວນະ ອັນນີ້ເປັນບ່ອນແມ່ເຈົ້ານອນ? ແມ່ນ. ບາງຄົນກໍຖາມຂ້ອຍມາວ່າ ຜົວລາວຄືບໍ່ແປງເຮືອນ? ເອົ້າ ກໍໄດ້ເລົ່າໃຫ້ຟັງແລ້ວ ຜົວລາວເສຍຊີວິດແລ້ວ. ເສຍຕັ້ງແຕ່ນ້ອງຍັງນ້ອຍພຸ້ນ. ເສຍຕັ້ງແຕ່ອາຍຸປີໜຶ່ງເນາະ. ແມ່ນ. ກໍດຽວຊິເລົ່າອີກໜ້ອຍໜຶ່ງ ບາງຄົນເຂົາກໍຍັງບໍ່ທັນຮູ້ນະ ບາງຄົນກໍແບບວ່າລາວບໍ່ມີຜົວ ຄັນວ່າມີຜູ້ຊາຍເຮືອນລາວຄືຊິບໍ່ເພປານນີ້ຫັ້ນນະ. ຄັນມີ ຄັນມີຜູ້ຊາຍ ພໍ່ນະຖືກຄວາຍຊົນເສຍຊີວິດ ແຕ່ວ່າພໍ່ຂອງອີນາງນ້ອຍອັນນີ້ນະ ລາວໄປເຮັດວຽກແຫຼະ ຄັນບ້ານເຮົາເອີ້ນວ່ານອນໄຫຼເນາະ ເອີ້ນເນາະ. ແມ່ນ. ນອນໄຫຼ ໄປເຮັດວຽກແລ້ວນອນໄຫຼ ນອນໄຫຼ ຄັນຊິເວົ້າ ອັນນັ້ນກໍຊິວ່າຈັ່ງໃດ ຄວາມດັນຂຶ້ນກະທັນຫັນອີ່ຫຍັງ ມັນກໍມີຫຼາຍຢ່າງເນາະ ຫຼາຍປັດໄຈເນາະ. ອັນນີ້ເຮົາກໍບໍ່ຮູ້ ແຕ່ວ່າສາເຫດມັນກໍມີຫຼາຍຢ່າງເນາະ. ແມ່ນ. ພໍ່ນ້ອງເສຍຊີວິດແລ້ວ ບັດນີ້ແມ່ກັບອີ່ຫຼ້ານີ້ລະກັບມາ ພີ່ນ້ອງເອີຍ ກັບມາຢູ່ເຮືອນຫຼັງ ອັນນີ້ນະ. ແມ່ນ. ກັບມາຢູ່ເຮືອນຫຼັງ ເພາະວ່າພໍ່ຂອງເດັກນ້ອຍເສຍຊີວິດແລ້ວ ແຕ່ກ່ອນນະຢູ່ນຳຜົວຢູ່ບ້ານປູ່ບ້ານຍ່າພຸ້ນເນາະ. ແມ່ນ. ພໍ່ເສຍແລ້ວກັບມາຄືນເຮືອນຫຼັງ. ບໍ່ແມ່ນວ່າລາວມີຜົວໃດ ຜົວລາວເສຍແລ້ວ ຄັນວ່າມີຜົວລາວກໍຊິບໍ່ປານນີ້ດອກ. ນ້ອງແສງສະຫວ່າງໄດ້ເຄື່ອງແລ້ວ ເມື່ອກີ້ນີ້ວ່າໃຈລົມເລື່ອງເຮືອນນ້ອງ ເປັນຈັ່ງໃດກໍຖ້າຕິດຕາມເບິ່ງເດີພີ່ນ້ອງ ວ່າຊິເປັນແນວໃດຕໍ່. ຄືຄັນເປັນແບບນີ້ນະ ຝົນຕົກລະນອນບໍ່ໄດ້ເນາະເນາະ. ແມ່ນ. ເຮົາມາເມື່ອວານນີ້ພີ່ນ້ອງ ປຽກໝົດເລີຍບ່ອນລາວນອນນັ້ນກະ. ແມ່ເຖົ້າ ແມ່ເຖົ້ານອນຢູ່ນີ້? ນອນນີ້ ນອນກັບລູກນີ້. ນອນກັບລູກຢູ່ນີ້. ແສງສະຫວ່າງ ມັກຢູ່ບໍ່ເຮືອນຫຼັງນີ້ນະ? ມັກແຫຼະ. ຄືວ່າບູດແທ້ ອີ່ຫຼ້າເອີຍ. ຢ້ານຕະຫຼອດ. ບໍ່ຕ້ອງຢ້ານດອກ ມື້ໜ້າອ້າຍບໍ່ຊື້ຂະໜົມ ບໍ່ຊື້ຫຍັງມາໃຫ້ລະໄດ໋ ຄັນຢ້ານນະ. ພຸ້ນນະ ເບິ່ງສັກລາຍເຕັມໂຕເລີຍ. ກິນຢູ່ບໍ່ນົມຫັ້ນ? ບອກນ້ອງກິນໂລດ. ເຈົ້າກໍ ງວດນົມມາ ງວດ ອັນຕະບັນຈາງເຮັດນະ ງວດ. ຢາກລະ ຢາກ ຊິແຊບຢູ່ບໍ່? ເກີດມາຍັງບໍ່ເຄີຍກິນນົມກ່ອງເລີຍ. ເອົາ ຍົກເລີຍ ງວດເດີ. ໂອ້ຍ ແຊບເດ້. ພີ່ນ້ອງຟັງສຽງສັງກະສີລົມພັດ ມັນຊິປືດລະສັງກະສີ. ວ້າ ແຊບອີ່ຫຼີ. ລອງຖາມເບິ່ງເດີ ແຊບຢູ່ບໍ່? ແອມກະ ແອມບໍ່? ແອມບໍ່? ອ້າຍໄວ້ອັນຫັ້ນ ໃສ່ເລີຍອ້າຍ ໃສ່ເລີຍເຈົ້າ. ແຊບແຮງ. ຄັນວ່ານັ້ນກະ ນ້ອງກິນເຂົ້າແລ້ວ ແລ້ວກະໃຫ້ນ້ອງກິນກ່ອງໜຶ່ງ ແກະໃຫ້ກິນກ່ອງໜຶ່ງ ດຽວມື້ໜ້າຊິຊື້ມາໃຫ້ໃໝ່ດອກເອື້ອຍ. ໄດ້ນົມແລ້ວກໍບໍ່ກິນຮອດເຂົ້າ ວານນີ້ກໍບໍ່ໄດ້ກິນເຂົ້າ. ໄດ້ກິນເຂົ້າ ກິນແຕ່ວານນີ້ ຂະໜົມ. ຄັນໄດ້ນົມແບບນີ້ລະ ໂອ້ຍ ກິນແຕ່ນົມນີ້ແຫຼະ. ນ້ອງແສງສະຫວ່າງກໍກິນເຂົ້າຄືກັນກັບພວກເຈົ້ານີ້ບໍ່? ກິນປາກະປ໋ອງ ກິນຫຍັງຄືກັນນີ້ແມ່ນບໍ່? ແມ່ນ ກິນເບິດ ລາວກິນງ່າຍເລີຍ. ກິນງ່າຍຢູ່ງ່າຍເນາະ. ແກງໜໍ່ໄມ້ແບບໃສ່ເຜັດກໍກິນ ແບບຄົນຜູ້ໃຫຍ່ເລີຍ ລາວກິນ ລາວບໍ່ຕິ ແບບເຄີຍເລີຍ ແຕ່ເກີດມາກໍມີແຕ່ອາຫານແບບຜູ້ໃຫຍ່ກິນກັນແລ້ວ. ແມ່ນເນາະ ກິນແບບນັ້ນເລີຍ. ຄັນວ່າຊິແຍກກໍຈັກຊິແຍກແນວໃດ ເຮົາບໍ່ແມ່ນຄົນມີເນາະ. ແມ່ນ ໄດ້ຫຍັງກໍກິນນັ້ນ. ແຊບແຮງເດ້. ດູດເອົາ ດູດເອົາ ລະວັງຍ່ຽວໃສ່ບ່ອນເດີ ກິນຫຼາຍ. ຍ່ຽວບໍ່ເອື້ອຍ ແສງສະຫວ່າງ? ຍ່ຽວ. ໂອ້ ຈັກຊິເຮັດແນວໃດເນາະ ຍ່ຽວໃສ່ບ່ອນພັດ ມີແຕ່ອັນນັ້ນ ຜືນດຽວເນາະ. ແມ່ນ ແນວປູກ. ເອົາຜ້າຫົ່ມນ້ອຍອີກປູ. ຍ່ຽວກາງຄືນຕອນເຊົ້າກໍຊັກ ຊັກແລ້ວຕາກຢູ່ອັນນະ ຕາລາງ. ແຊບແຮງ. ດຽວມື້ໜ້າຊື້ມາໃຫ້ກິນໃໝ່. ນ້ອງບໍ່ເຄີຍກິນຈັກເທື່ອ ເບິ່ງພີ່ນ້ອງ. ທໍ່ດູດມື້ນີ້ຈະເຄີຍດູດຫຼືບໍ່? ເຄີຍບໍ່ເອື້ອຍ? ເຄີຍ. ເຈົ້າ ພຸ້ນນະ. ອັ ນນີ້ກິນນ້ຳອາບນ້ຳເຕັ້ນນີ້ນະ ອາບນ້ຳໄປນຳ. ດີໃຈນຳນ້ອງໄດ້ເຄື່ອງໄດ້ຂອງ. ໄພບັດນີ້ກະເອົາມາປົກເທົ່ານີ້ລະເອື້ອຍ ພໍຄັນວ່າຝົນຕົກກໍພໍໄດ້ນອນໄດ້ນະ. ອັນນັ້ນຊິອອກແລ້ວ ມື້ວານນີ້ຂ້ອຍໄປຢືນຢູ່ຫັ້ນ ລົມພັດຄືຊິເພິ່ງອອກນີ້ແຫຼະ. ຕົກເລີຍ. ເຮັດຈັ່ງໃດກໍລອງຊິໄດ້ປຶກສາກັບຜູ້ໃຫຍ່ໃຈດີເລື່ອງເຮືອນເລື່ອງຊານ ເພາະວ່າເພິ່ນຢາກຊ່ອຍເລື່ອງສັງກະສີ ແຕ່ວ່າຄັນສັງກະສີນີ້ກໍຈັກຊິປ່ຽນແນວໃດເນາະ ເພາະວ່າໄມ້ຫຍັງມັນກໍໝົດແລ້ວເນາະ. ແມ່ນ ມັນຫັກໝົດແລ້ວ. ອີກຢ່າງກໍຄືມັນປຽກ ມັນກໍບໍ່ໄດ້ປຽກນຳແຕ່ສັງກະສີເດ້ ມັນພະເຂົ້າມາໝົດທຸກທາງເລີຍ. ຕາມນີ້ພີ່ນ້ອງ ພະເຂົ້າມາໝົດ. ອັນນີ້ກໍພໍແຮງ ຖ້າຢືນເຮົາຍັງຢ້ານຕົກຢູ່ນີ້. ປ່ອງນີ້ລະໄດ້ເນາະ ແສງສະຫວ່າງຕົກນີ້. ແມ່ນ ປ່ອງນີ້ແຫຼະ. ຈື່ຂຶ້ນໃຈເລີຍ ແມ່ນບໍ່ອີ່ຫຼ້າ? ຈື່ຂຶ້ນໃຈເລີຍ. ເອົ້າ ຄືເຮັດຕາໂລຈັ່ງຊັ້ນ? ແຊບບໍ່? ແຊບແລ້ວເຮັດແນວນີ້ ເຮັດແນວນີ້ ຢ້ຽມ. ຕາໄປອະຮ່ອຍ ຕາກິນໃຫ້ໄປອະຮ່ອຍ. ຢ້ຽມ. ນັ້ນນະແມ່ຕາ ອະຮ່ອຍ. ເອົາໄປຕາແມ່. ນັ້ນນະແມ່ຕາ. ນັ້ນແຫຼະນະ. ບໍ່ກ້າຊ້ຳ. ຄັນວ່າຄືແບບນີ້ ໂອ້ ສຽງສັງກະສີ ລົມພັດແລ້ວເປັນແບບນີ້ຕະຫຼອດເລີຍ. ແມ່ນ. ຢ້ານມັນປິວໃສ່ຄົນກໍພໍແຮງເນາະ. ຄືນນີ້ ໂອ້ຍ ເປັນໂທດອີກແລ້ວ. ນອນບໍ່ຫຼັບ. ນອນບໍ່ຫຼັບເລີຍກາງຄືນ. ແມ່ນ. ເພາະວ່າຊິຂຶ້ນໄປຕອກກໍຈັກຊິຂຶ້ນແນວໃດເນາະ. ແມ່ນ ໄມ້ກໍຫັກແລ້ວ ຂຶ້ນກໍຢ້ານມັນລຸ. ໄມ້ມັນໂດກໄປແລ້ວພີ່ນ້ອງ ເບິ່ງ. ໃຫ້ແສງສະຫວ່າງແລ້ວຂຶ້ນ. ເຈົ້າຄິດວ່າຢາກເອົາລູກເຂົ້າໂຮງຮຽນຢູ່ບໍ່ເອື້ອຍ? ຢາກເຂົ້າຢູ່ ລາວຍັງນ້ອຍ. ຄັນວ່າໄດ້ 5 ປີກະເອົາເຂົ້າໂຮງຮຽນເລີຍ. ໄປໂຮງຮຽນ. ເດັກນ້ອຍນະ ຊິເຮັດຫຍັງກໍຢ່າ ຕ້ອງໄດ້ເອົາເຂົາເຈົ້າເຂົ້າໂຮງຮຽນສະໄໝນີ້ແລ້ວເອື້ອຍ. ຄັນວ່າເຈົ້າຍັງໄຄໄດ້ ເພາະວ່າເຈົ້າມີລູກຜູ້ດຽວ. ຄັນມີຫຼາຍຄົນຄືກັບເຈົ້ານີ້ ຄັນເອົາເຂົ້າ ເອົາຜູ້ນີ້ເຂົ້າກໍຍັງຜູ້ນີ້ ເອົາຜູ້ນີ້ເຂົ້າກໍຍັງຜູ້ນີ້ ຈົນໝົດ. ແຊບອີ່ຫຼີ. ດີໃຈ. ນີ້ແກະຂະໜົມໃຫ້ນ້ອງອີກແຫຼະ ແກະເອເຊໃຫ້ນ້ອງອີກ. ຂ້ອຍກໍດີໃຈນຳ ເຫັນເຈົ້າໄດ້ຢູ່ໄດ້ກິນແບບນີ້ ກໍຊິໄດ້ເຂົ້າມາຫາຕະຫຼອດດອກ ເພາະວ່າເຈົ້າກໍຢູ່ໃກ້ກັບແຄມທາງແດ່ ມັນກາຍໄປກາຍມາຕະຫຼອດ. ເອີຍ ແຊບອີ່ຫຼີ. ນ້ຳນີ້ເອື້ອຍ ເຈົ້າເອົານ້ຳແຕ່ໃສມາກິນ? ນ້ຳບາດານ. ນ້ຳບາດານ ນ້ຳບາດານຕົວນ້ຳລວມຫະ? ແມ່ນ. ບໍ່ໄດ້ຕົ້ມບໍ່? ບໍ່ ກິນນ້ຳດິບ. ກິນນ້ຳດິບ ບໍ່ໄດ້ຕອງອີກ? ບໍ່. ຊິບໍ່ເຈັບທ້ອງເຈັບຫຍັງບໍ່ເອື້ອຍ? ເຈັບຄືກັນ. ຄັນທາງທີ່ດີກະ ເຮົາຕັກມາໄວ້ແລ້ວກອກຕົ້ມ ເຮົາຕົ້ມຮຽບຮ້ອຍແລ້ວກໍກອກໃສ່ກະຕຸກໄວ້ເນາະ. ມັນກະ ຊິວ່າກະດີກ່ອນອັນນັ້ນ. ບັດນີ້ມັນຊິມີບັນຫາ ຊ່ວງໃນອະນາຄົດເອື້ອຍ ຄືໝາກໄຂ່ຫຼັງອີ່ຫຍັງນີ້ນະ ເດັກນ້ອຍເຂົາເຈົ້າກິນນ້ຳເປື້ອນ ຄັນເປື້ອນມັນກໍບໍ່ໄດ້ເປື້ອນປານນັ້ນດອກ ຂໍແຕ່ວ່າເຮົາໄດ້ຕົ້ມຫັ້ນນະ. ໂອ້ຍ ແຊບອີ່ຫຼີ ແສງສະຫວ່າງນີ້. ຫາແນວມາຮອງເດີ ເດີ ອັນນີ້ນະ ລັກມາເມື່ອກີ້ນີ້ມັນຊອດ. ອີ່ມແລ້ວແສງສະຫວ່າງ. ຊິບໍ່ອີ່ມແນວໃດເນາະ ດູດນົມບາດດຽວກໍໝົດກ່ອງ. ລະວັງແຕ່ຍ່ຽວໃສ່ບ່ອນເດີອີ່ຫຼ້າເດີ. ເອົ້າ ເອື້ອຍ ບາດນີ້ຂ້ອຍກັບກ່ອນເດີ. ໂດຍໆ ຢູ່ດີມີແຮງ ໂດຍໆ ສຸຂະພາບແຂງແຮງ. ຂອບໃຈຫຼາຍໆ ຜູ້ໃຫຍ່ໃຈດີເດີ. ໂອ້ຍ ທ່ານຜູ້ຊົມທຸກໆທ່ານກໍຄືກັນ ເຖິງຊິບໍ່ຊ່ອຍເປັນເງິນ ກະເປັນກຳລັງໃຈ ກົດໄລກົດແຊໃຫ້ເຮົາ ກະເຮົາພໍໄດ້ຕໍ່ຍອດໄດ້ພີ່ນ້ອງ. ຂໍໃຫ້ທຸກທ່ານຢູ່ດີມີແຮງ. ເອົາ ສະບາຍດີ. ໂດຍ. ເອົາ ແມ່ເຖົ້າ ສະບາຍດີທ່ານຜູ້ຊົມແດ່. ເທິງເຮືອນເຮົາພີ່ນ້ອງ ເຮົາຖ່າຍຄລິບເມື່ອກີ້ນີ້ ສຽງຫຼັງຄາປຶ້ງໆໆ ບໍ່ຮູ້ວ່າໃນກ້ອງຊິໄດ້ຍິນບໍ່. ລົມພັດແລ້ວມັນປືດເບິດແລ້ວອັນນີ້ນະ. ນີ້ໃກ້ຊິປິວແລ້ວເດ້ນີ້. ຕອນລົມແຮງໆ ກໍປີບໍ່ກ້າມາຢືນນີ້ ຢ້ານມັນປິວໃສ່ຫົວກໍພໍແຮງ. ເບິ່ງພີ່ນ້ອງ ນ້ຳຫ້ວຍກໍຂຶ້ນ ກໍຂຶ້ນວ່ານະ ວ່າແຕ່ເວົ້າ. ເບິ່ງພີ່ນ້ອງ ນ້ຳບໍ່ໄດ້ລົງເລີຍ ແຕ່ວ່າຫາກະແດດ. ມື້ອື່ນກໍໜ້າຊິລົງກວ່ານີ້ຢູ່ດອກ. ຂໍໃຫ້ຝົນເຊົາໄວໆ ເພາະວ່າລຸໂຕນເຂົາເຈົ້າ ຄືເຮົາໄປຖາມແມ່ເຖົ້ານັ້ນ ລາວຊິເຮັດນາກໍຍັງບໍ່ໄດ້ເຮັດພີ່ນ້ອງ ຫາກະລົກກ້າ. ໂອເຄເດີພີ່ນ້ອງ ຕ້ອງຂໍຂອບຄຸນຂອບໃຈທາງຜູ້ໃຫຍ່ໃຈດີ ແລະກະທ່ານຜູ້ຊົມທຸກໆທ່ານທີ່ເບິ່ງຈົນຈົບຄລິບ. ຜິດພາດປະການໃດ ກໍປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກໍປີແດ່ເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າ EP ຕໍ່ໄປ ວ່າເຮົາຊິໄປຫາຄອບຄົວໃດຕໍ່. ຊ່ວງນີ້ກະຊິຫາເຄສໃໝ່ເລື້ອຍໆ ຖ້າຕິດຕາມເບິ່ງເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ກໍປີຊິຂໍຕົວໄປກ່ອນພີ່ນ້ອງ. ສະບາຍດີ.